ຕົ້ມເຫັດຂົມ ແມ່ນ ເຫັດໄມ້ມິກ. ແມ່ນ. ຮູ້ຈັກຢູ່ບໍ່ ພາສາໄທເພິ່ນຮ້ອງໄມ້ມິກແບບໃດ? ໄມ້ຢູຄາ. ຮະ? ໄມ້ຢູຄາ. ໄມ້ຢູຄາ. ແມ່ນ ບ້ານເຮົາກໍຮ້ອງໄມ້ມິກ. ປໍໂຕ ມີແຕ່ດອກງາມໆເນາະ. ແມ່ນ. ດອກນ້ອຍໆ ຊີມເບິ່ງດູ ບໍ່ແມ່ນມັນອັນນັ້ນລະຫວາ. ຫາກະເທື່ອໜຶ່ງ ແລ້ວກໍຕົ້ມຢົດນ້ຳເທື່ອໜຶ່ງ. ແມ່ນ. ເອົາເທນ້ຳອອກເທື່ອໜຶ່ງ. ແມ່ນ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດເດີພີ່ນ້ອງ. ມາພົບມາພໍ້ເນາະກັບເຮົາຄືເກົ່າຄືເດີມ ເພີ່ມເຕີມຄືເຂົ້າມາຫາທາງນ້ອງປັອບປີ້ເພິ່ນ ພໍ່ແມ່ພີ່ນ້ອງເອີຍເນາະ. ຍາມແລງໆ ພີ່ນ້ອງເອີຍເນາະ ຍາມເຊົ້າໆ ກະພຸ້ນແຫຼະ ຢູ່ທາງບ້ານນ້ອງໃຈດີເພິ່ນເນາະພີ່ນ້ອງ ບ້ານນ້ອງລຽງເພິ່ນເນາະ. ຕົກມາຍາມແລງໆ ກະຝົນກຳລັງ ຫ້ວຍແດ່ພີ່ນ້ອງເອີຍເນາະ ບໍ່ຕົກເນາະ. ກະບໍ່ຮູ້ວ່າຊິມາຕອນໃດອີກແຫຼະ ມືດດຳຄືເກົ່າ ພີ່ນ້ອງເອີຍເນາະ. ພາຍຸເຂົ້າເນາະ ໄດ້ຍິນ FC ບອກວ່າ ບາງຄົນກໍວ່າ 11 ມື້ ບາງຄົນກໍວັນທີ 11 ບາງຄົນກໍວັນທີ 12 ພໍ່ແມ່ພີ່ນ້ອງເອີຍເນາະ. ກໍຊິຕົກແຮງ ຕົກຄ່ອຍພີ່ນ້ອງເອີຍເນາະ ຕົກເລື້ອຍໆຫັ້ນນະ ຕົກແບບວ່າເຮົາເຮັດງານລຳບາກຫັ້ນນະພີ່ນ້ອງເອີຍເນາະ. ຖ່າຍຄລິບຖ່າຍຫຍັງກໍ ໂອ້ຍ ພີ່ນ້ອງເອີຍເນາະ ຈົນບໍ່ຢາກອອກຈາກເຮືອນຈາກຊານພຸ້ນແຫຼະພີ່ນ້ອງເອີຍ. ເອົ້າ ບັດນີ້ດຽວເຂົ້າໄປຫາທາງນ້ອງປັອບກ່ອນພີ່ນ້ອງເອີຍເນາະ ບໍ່ຮູ້ວ່າເພິ່ນເຮັດຫຍັງຢູ່ພີ່ນ້ອງ. ປາດໂທ້ ເຫັນດັງໄຟຄວັນກຸ້ມໆຢູ່ພີ່ນ້ອງເອີຍເນາະ. ໄປຫານ້ອງເພິ່ນກັນເລີຍເນາະ. ອ້າວ ພີ່ນ້ອງເອີຍເນາະ ທາງນ້ອງປັອບເພິ່ນກະ ໂອ້ ດັງໄຟອຸກຄຸລຸກຢູ່ພີ່ນ້ອງເອີຍເນາະ. ໂອ້ ທາງເອື້ອຍກຳພີ່ນ້ອງເອີຍເນາະ. ໂອ້ ພຸ້ນນະ ສະບາຍດີເດີນ້ອງປັອບ. ໂອ້ຍ ສະບາຍດີເດີ ສະບາຍດີ ສະບາຍດີ. ພາກັນເຮັດຫຍັງອັນນີ້? ອັນນັ້ນຕົ້ມເຫັດ. ໂອ້ຍ ເອົາ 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 ຕົ້ມເຫັດ ບໍ່ແມ່ນເຫັດຕົ້ມ ຕົ້ມເຫັດ. ປໍ ຊິໄດ້ກິນແກງເຫັດນຳນ້ອງປັອບກໍມື້ນີ້ແຫຼະນີ້ເນາະ. ວ້າຍ ຍັງອີກຫຼາຍນຳ. ຮະ? ຍັງອີກຫຼາຍນຳ ຄັນອ້າຍຢາກກິນແລ້ວ ມີແຕ່ເມືອກິນຕົ້ມຢູ່ເຮືອນ. ເອົາ ຄືວ່າໃຫ້ອ້າຍມາຕົ້ມຢູ່ເຮືອນ? ເຫັດຂົມເດ້. ເຫັດຂົມບໍ່? ແມ່ນ. ຄວັນກຸ້ມໆ ພີ່ນ້ອງເອີຍເນາະ. ຕົ້ມເຫັດຂົມ ແມ່ນ ເຫັດໄມ້ມິກ. ແມ່ນ. ຮູ້ຈັກຢູ່ບໍ່ ພາສາໄທເພິ່ນຮ້ອງໄມ້ມິກແບບໃດ? ໄມ້ຢູຄາ. ຮະ? ໄມ້ຢູຄາ. ໄມ້ຢູຄາ. ແມ່ນ ບ້ານເຮົາກໍຮ້ອງໄມ້ມິກ. ປໍໂຕ ມີແຕ່ດອກງາມໆເນາະ. ແມ່ນ. ດອກນ້ອຍໆ ຊີມເບິ່ງດູ ບໍ່ແມ່ນມັນອັນນັ້ນລະຫວາ. ຫາກະເທື່ອໜຶ່ງ ແລ້ວກໍຕົ້ມຢົດນ້ຳເທື່ອໜຶ່ງ. ແມ່ນ. ເອົາເທນ້ຳອອກເທື່ອໜຶ່ງ. ແມ່ນ. ເອົາມາຕົ້ມຢູ່ເຮືອນບໍ່? ຮະ? ບໍ່ເອົາ ເອົາໄວ້ໃຫ້ຊຸມເຈົ້າກິນໂລດ. ຂ້ອຍຢາກຊິຊື້ ຂ້ອຍ ກິນຕະຫຼອດແລ້ວ. ຂ້ອຍນະບໍ່ປານໃດກັບອັນເຫັດ ເຫັດຂົມນີ້ ເຫັດຂົມນີ້. ແຕ່ເຫັດເຜິ້ງຫວານແຫຼະຂ້ອຍຊິກິນຢູ່. ອໍ ໂດຍ. ມີບໍ່ເຫັດເຜິ້ງຫວານຢູ່ບ້ານເຈົ້າ? ກະບໍ່ຮູ້ຄືກັນ ຍັງບໍ່ມີ. ເຫັດເຜິ້ງແບບນີ້ແຫຼະ ອັນຄືແບບນີ້ແຫຼະ. ໂດຍ. ໃຊ້ອັນທາງເອື້ອຍ ເອົາ ບໍ່ ແນມຫາໂຕລາວບໍ່ພໍເລີຍ. ນ້ອງປອບກຳລັງຊິຖາມຫາ ກຳລັງຊິຖາມຫາລາວ. ໂອ້ຍ ເພິ່ນບໍ່ຢູ່ແຫຼະ. ໄຟບໍ່ດັບບໍ່ຢູ່ບ້ານນີ້ນ້ອງປອບ? ບໍ່. ເອົ້າ ຢູ່ແຖວ ຫຼືວ່າຫາກະມາບໍ່ ຫຼືວ່າແນວໃດ? ແຕ່ເວັນພຸ້ນມັນດັບເດ້. ເອົາແມ່ນບໍ່? ພໍດີລົດເຂົາເຈົ້າໄປຕຳເອົາເສົາໄຟເດ້. ບ່ອນໃດ? ບ່ອນໝ່ອງຂົວພຸ້ນແລ້ວ ຂົວໝ່ອງຂົວຫັກນະ. ລົດແມ່ລູກບໍ່? ເຂົາເຈົ້າຊົນດີມື້ນີ້ນະ ເຂົາເຈົ້າຊົນໄມ້ ເອີຍ ບໍ່ແມ່ນເສົາຫັກເລີຍ. ອໍ ຄົນເປັນຫຍັງ? ຄົນບໍ່ຮູ້ວ່າ ຄົນບໍ່ໜ້າຊິເປັນຫຍັງຕິ. ໂດຍ. ຄືບໍ່ເອົາໄປຂາຍ? ໜ້ອຍດຽວ. ເປັນເຈົ້າ ຄະແນນວ່າຫຼາຍກໍເອົາໄປຂາຍກໍໄດ້ເງິນໄດ້ຫັ້ນເນາະ ປອບ. ແມ່ນ. ໂອ້ ດັງໄຟເປັນຢູ່ກ້ອງຕາລ່າງມານີ້ອຸ່ນຄັກເລີຍ. ອຸ່ນຫຍັງ? ຝົນຕົກນີ້ ໂອ້ຍ. ອຸ່ນແນວໃດ? ເບິ່ງມີແຕ່ຄວັນ ເຂົ້າໄປເທິງເຮືອນຫັ້ນ. ລົດໄອ. ເວລານັ່ງຢູ່ເທິງນີ້ໄດ໋. ແມ່ນ ຄືຢູ່ກຳເລີຍ. ຢູ່ກໍບໍ່ໄດ້ເນາະ. ແມ່ນ. ເວລາເຈົ້ານອນດີໆນີ້ສະດຸ້ງແລ້ວນີ້ ລາວດັງໄຟໜຶ້ງເຂົ້າຍາມເຊົ້າເນາະ. ໂດຍ. ມັນຄວັນເນາະ ອຸຄຸລຸກ ມັນບໍ່ໄປທາງໃດເນາະ. ແມ່ນ. ອົດເອົາ ອົດເອົາ. ໂດຍ. ຈັກໜ້ອຍກໍໄດ້ຢູ່ເຮືອນຫຼັງໃໝ່ແລ້ວ. ຊ່າງກໍມາກົບໄມ້ບໍ່ໄດ້. ໂດຍ. ຝົນຕົກເດ້ ພາຍຸເບິດວັນທີ 11 ພຸ້ນ. ອໍ 11 ຫຼື 12 ນີ້ແຫຼະ. ໂອ້ ຄິວໄດ້ນີ້ນະ ຄະແນນວ່າເຮົານັ່ງຢູ່ໃນກອງໄຟນີ້ ນ້ອງປັອບ. ໂດຍ. ຢູ່ໝ່ອງໃໝ່ກ່ອນ ບໍ່ໄຫວແລ້ວ. ໂດຍ. ຂະໜາດຢູ່ອັນນີ້ ພຸ້ນ ຂະໜາດວ່າເຂົ້າໄປໜ້ອຍໜຶ່ງກໍເນາະ ຄວັນມັນອຸຄຸລຸກຢູ່ ມັນບໍ່ໄດ້ໄປທາງໃດເດ້. ແມ່ນ. ຜູ້ເສື້ອຂ້ອຍຫອມເດ້ບາດນີ້. ໂອ້ໂທ້ ພີ່ນ້ອງເອີຍ ໄປໃສນະ? ໄປສອນ. ສອນຢູ່ໃສນະ? ຄ່ຳແລ້ວກໍໄປບໍ່? ໄປ. ໂອ້ຍເນາະ ສອນປ່າ ຝົນຕົກຈາກໆ ພີ່ນ້ອງເອີຍເນາະ. ແຖວຫ້ວຍພຸ້ນບໍ່? ໄກບໍ່ຫ້ວຍນະ? ບໍ່ໄກ ຢາກໄປບໍ່? ໂອ້ໂທ້ ສະຫຼາຍ. ຮະ ແບບໃດກະປອບ? ບອກລື່ນ. ມັນລື່ນ ທາງຊິລື່ນ. ໂອ້ ທາງມັນລື່ນ. ໂດຍ. ທຸກຂ້ອຍກໍໄປຢູ່ຕອນທ່ຽງ. ໄດ້ບໍ່ເຈົ້າໄປ? ກະໄດ້ບໍ່ຫຼາຍ ທຸກຂ້ອຍຫັ້ນແບບ ນ້າບ່າວເພິ່ນຕໍ່ ແລ້ວໃຫ້ທຸກຂ້ອຍຫັ້ນໄປຖ້າເອົາຊື່ ແບບເຮົາກໍໄປຖ້າ ລາວໄປຕໍ່ ແມ່ນ ຄືແບບ ໄປຕໍ່ ຕໍ່ມຸ້ງເດ້ ລາວເອົາມຸ້ງໄປກັ້ນເອົາ. ແມ່ນ ແລ້ວບັດນີ້ລະໃຫ້ເຮົານັ່ງຖ້າ ແບບເຫັນແລ້ວກໍເອົາ ເວລາປາຖືກແລ້ວກໍເອົາ ກໍ ແມ່ນ ກໍກູຂຶ້ນກໍພໍໄດ້ກິນບໍ່? ໂດຍ ເຮົາກໍຊ້ອນນຳ. ປາຍາມນີ້ມີໄຂ່ເດ້ປາ. ແມ່ນ ໄຂ່ເນາະ ໄຂ່ເຕັມເລີຍ. ແບບອັນ ບໍ່ວ່າຊິເປັນ ປານ້ອຍ ບໍ່ວ່າຊິເປັນປານ້ອຍປາໃຫຍ່ ມັນໄຂ່ບໍ່ໄດ້ຍາມ ເພາະວ່າມັນເປັນຊ່ວງນ້ຳມາແລ້ວປາມັນຊິຂຶ້ນ ແມ່ນ ຂຶ້ນວາງໄຂ່ເດ້. ໂດຍ. ວາງໄຂ່ຢູ່ແຖວ ຫ້ວຍ ແຖວຫ້ວຍແຖວຮ່ອງນະ ແມ່ນ ພີ່ນ້ອງ. ກໍຄືບ້ານຂ້ອຍຄືກັນ ເວລາຝົນຕົກແບບນີ້ນະ ຄືແບບຊິໄປລັດເອົາຄືກັນ. ໂດຍ. ລັດເອົາແຖວ ສົມມຸດວ່ານ້ຳມັນເອີ່ຂຶ້ນນີ້ ແຖວທົ່ງໄຮ່ທົ່ງນານີ້ ມັນກໍຊິຂຶ້ນມາ ແລ້ວກໍມັນກໍວາງໄຂ່ແຖວໄຮ່ນົງໄຮ່ນາເຮົາ ຢ່າງເຊັ່ນພວກປາຄໍ່ ພວກປາເຂັງ ປາຫຍັງຫັ້ນນະ ເບິດຄູ່ປາແຫຼະພີ່ນ້ອງເອີຍ. ໂອ້ ແມ່ນ ຫຼາຍເດ້ ເວລາມັນຂຶ້ນນະ. ໂດຍ. ຄືຢູ່ໃນນາອັນເມຍຂ້ອຍນີ້ ຄືແບບມັນໃກ້ນ້ຳຫ້ວຍເນາະ. ໂດຍ. ແບບໄຮ່ນາໃກ້ນ້ຳຫ້ວຍ ນ້ຳມັນ ລະບາຍນ້ຳຫັ້ນບໍ່? ແມ່ນ ມັນເອີ່ຂຶ້ນ ບາດນີ້ມັນກໍຖ້ວມເບິດເລີຍ ປາມັນກໍເຕັ້ນດົງເດັງດົງເດັງຂຶ້ນ. ແມ່ນ ແບບວ່າມັນຂຶ້ນຕາມຄັນນາກໍມີ. ແມ່ນ ໂອ້ ຫຼາຍໄດ໋ປອບເອີຍ. ອັນນີ້ກໍຄືກັນ ແຕ່ວ່າຄັນນາເຂົາເຈົ້າ. ເອົາ ຢູ່ນີ້ມີຊະບໍ່ນະ? ມີ ໃຊ້ມຸ້ງນະ ເຈົ້າເອົາມຸ້ງນີ້ບໍ່ໄປກັ້ນເອົານະ? ບໍ່ໄດ້ຍ່າງໄປເບິ່ງເນາະ ຍ່າງໄປເບິ່ງໄກບໍ່ປອບ? ກະບໍ່ໄກປານໃດ ໄປບໍ່ ຂ້ອຍຢາກໄປຄືກັນ. ສະຫຼາຍໂລກະຕະຢາ ມັນລື່ນລາວວ່າ ເຮົາຍ່າງເອົາ. ຮະ ເນຍປະລະທາງ ໃສໝ່ອງໃດ? ປະລະທາງກົງ. ໂອ້ ຊົ່ວໂມງໜຶ່ງບໍ່ຍ່າງໄປ? ກໍບໍ່ຮອດ. ທາງໃດລະ? ທາງນີ້ກໍໄດ້ ມັນປິດປະນັ້ນແຫຼະພີ່ເຮົາ ຢູ່ປະນັ້ນແຫຼະ ນັ້ນໄດ. ໂອ້ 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 ບໍ່ໄກ. ໃຊ່ ໝ່ອງໃດ? ນີ້ ບ່ອນນີ້ ໄປທາງນີ້ກໍເຂົ້າໄປບ່ອນນີ້ ເຫັນບໍ່ ບ່ອນທາງໃຫຍ່ບ່ອນນີ້ນີ້. ຕ້ອງຂ້າມຫ້ວຍໄປພຸ້ນ. ບໍ່ ຫ້ວຍ ບໍ່ ຫ້ວຍ ຝັ່ງນີ້ ຫ້ວຍມັນຢູ່ຝັ່ງນີ້. ແມ່ນ. ແມ່ເຈົ້າລາວຊິໄປຫ້ວຍພຸ້ນ ຫ້ວຍນີ້ ຫຼືວ່າຫ້ວຍນີ້? ຫ້ວຍນີ້. ລາວຖ້າໃຜຊະ? ຖ້າຄົນຢູ່ໃນບ້ານນີ້. ຖ້າໝູ່ໄປນຳກັນ. ໂດຍ. ໄປສ່ຳນີ້ຈັກໂມງກໍມາບັດນີ້? ຮະ? ໄປສ່ຳນີ້ຈັກໂມງມາ? ປະມານ 6-7 ໂມງພຸ້ນລະຕິ? ກະຈັກໜ້ອຍມືດກະເມືອ ອາດຊິບໍ່ຮອດມືດ. ມັນໄດ້ຊິໄດ້ຊະ ອັນນີ້ໄປແປັບດຽວລະມາ. ເອົາ ກະເຮົາຕໍ່ມຸ້ງ ແລ້ວເຮົາກະກາງຈັ່ງຊີ້ເດ້. ໃຊ້ຫົວໜ້າໜ່ວຍເອົາລູກຂະໜາດເນາະ. ແມ່ນ ໄປແລ້ວ. ເມຍລາວໄປໃສ? ບໍ່ ເມຍລາວຢູ່ເຮືອນເຮັດກິນເມື່ອກີ້ນີ້. ເຮົາຫາກະເມືອແຕ່ໄປເຮັດຈັ່ງຊີ້ຄືກັນ. ລາວພໍໄດ້ກິນບໍ່ ລາວກໍໄດ້? ພໍໄດ້ກິນ ຂອງລາວກໍຍັງຢູ່. ເຍຍລະເນື່ອງກູເຮົາເສຍຫຍັງ. ປະເຮົາໄປອັນດົງ ມ່ວນເດ້ ໄປຫາຕຸກປາເນາະ. ນ້ອງຂ້ອຍ ນ້ອງຜູ້ນ້ອຍນີ້ກໍຍັງໄປ. ນີ້ ເອີ ຊື່ຫຍັງກ່ອນ? ແລ່ນຕາມຄັນນາເຂົາເຈົ້າ. ຊື່ຫຍັງກ່ອນ? ພອນ. ຊື່ພອນບໍ່? ແມ່ນ ບໍ່ໃຫ້ໄປກໍຍັງແລ່ນໄປ. ບໍ່ ຄັນແນມບໍ່ຄ່ຳ ພໍຢາກໄປນຳຢູ່ ເພາະວ່າຂ້ອຍຊິເຂົ້າໄປບ້ານອັນ ໄປບ້ານນ້ອງອັນນັ້ນກ່ອນ. ຮະ? ບໍ່ໄດ້ຄ່ຳເນາະ ບໍ່ຮອດຫຼັກ. ບໍ່ຮອດຫຼັກ. ໂດຍ. ຈັກນາທີໄປໝໍຫຼັງ? ໂອ້ຍ ປະມານ 5 ນາທີກໍຮອດ. ເອ 5 ນາທີ ຮອດ 5 ນາທີກໍພໍໄປແຫຼະເນາະ ປອບ. ໂດຍ. 5 ນາທີກໍທາງນີ້ເມີນເຕີບ. ບໍ່ໄດ້ຂີ່ລົດໄປລະຫວາ ຍ່າງໄປລະຫວາ? ຍ່າງໄປ ກໍໄກເຕີບຢູ່. ຍ່າງໄກເຕີບເອີຍ. ຍ່າງໄປແລ້ວໄປ ຍ່າງໄປແລ້ວໄປ. ເດ້ ລາວມາແລ້ວແມ່ນບໍ່? ຄົນນັ້ນບໍ່? ຍ່າງ ຄັນຍ່າງກໍໄກ. ຮະ? ຍ່າງໄກ. ຍ່າງກໍໄກ ໄປຂີ່ລົດຫາໄກ. ໂອ້ ແມ່ນແຫຼະ. ບໍ່ ມາລຳບາກແລ້ວ ລາວບໍ່ຢາກໃຫ້ໄປ ມັນລຳບາກແລ້ວວ່າ. ເອີ ກໍຢ່າແຫຼະ ຄະແນນວ່າມັນລຳບາກໄປ ມັນຢ້ານມັນແບບທາງມັນຂະລຸກຂະລິກໄປເນາະ. ຂີ່ລົດເນາະ ເຮົາກໍເຄີຍໄປຢູ່. ກໍມີແຕ່ບັດພຸ້ນແຫຼະ ບັດເມີນ ຄະແນນວ່າຝົນຕົກອີກເນາະ ປອບ. ໂດຍ. ເຮົາໄປລອງໄປ ອັນ ໄປເບິ່ງ ລອງເບິ່ງວ່າໃຜ ນ້ອງປອບໄປເດ້. ລາວຊິໄປ ລາວຊິໄປອັນຕົກປາ ໄປໃສ່ກັບດັກແມ່ນເດ້. ເຄີຍບໍ່ ມີບໍ່ປາຄໍ່? ປາຄໍ່ ມື້ເຊົ້າໄດ້ປາຄໍ່ ມື້ເຊົ້ານີ້ເຮົາ ໄດ້ບໍ່ເຈົ້າ? ໂອ້ຍ ແມ່ຂ້ອຍກໍໄດ້. ເອີ ໂອ້ ມີເນາະ ປາຄໍ່ແຖວນີ້ກໍໄດ້ເນາະ. ມີແຫຼະ. ປາຄໍ່ ປານັ້ນມີບໍ່? ປາອັນ ປາຫຍັງ ປາຂະແຍງມີບໍ່? ປາກົດ ປາກົດມີບໍ່? ບໍ່ມີ. ປາກົດບໍ່ມີເນາະ. ເສຍທຣວງກະໂກ. ມີແຕ່ປາຂະແຍງບໍ່? ມີແຕ່ປາຫຍັງ ປາຂາວມີຫຍັງ? ປາຂາວມີເນາະ. ມີ. ປາກ້ວຍເດ້? ໂອ້ຍ ກໍມີ. ເອີ ຮູ້ຈັກບໍ່ປາກ້ວຍ? ນ້ອງປອບບໍ່ຈັກປາກ້ວຍ. ເສຍໂທ ເສຍຄືໂກ. ປາຍາວໆເດ້ ປາກ້ວຍ. ເສຍທຣວງອະ. ຈັກຫຍັງແຫຼະ ພາສາຮ້ອງຕ່າງກັນກໍບໍ່ຈັກແຫຼະ. ໂດຍ. ໂອ້ຍ ຝົນກໍໄດ້ ພີ່ນ້ອງເອີຍເນາະ. ຈັກມື້ໃດຊິໄດ້ກົບໄມ້ເຮືອນນ້ອງປອບປີ້ເພິ່ນນີ້. ໂດຍ. ເຈົ້າຂອງອັນນັ້ນໃຈຮ້ອນຫຸ້ມໆຢູ່ບໍ່ຈັກຕອນ. ໂອ້ ໄປປະມານເຄິ່ງຊົ່ວໂມງເນາະ ກໍກັບມາແລ້ວເນາະ. ໂດຍ. ກໍພໍໄດ້. ອັນຫົວໜ້າໜ່ວຍ ສະບາຍດີເດີ. ໂດຍ. ຫົວໜ້າໜ່ວຍໄປຈັກຊົ່ວໂມງມາ ໄດ້ມາກິນປານະ? ບໍ່ໄດ້ຮອດຊົ່ວໂມງນະ. ບໍ່ຮອດເນາະ. ໂດຍ. ໄດ້ພໍອັນອຸຢູ່ບໍ່? ພໍກິນຢູ່. ເອີ ມີຢູ່ເນາະ. ເອີ ເຊົ້ານີ້ກໍໄປກັບແມ່ນ້ອງປອບນີ້ແຫຼະ. ປານີ້ເຮັດອັນນັ້ນກິນເນາະ ອຸກິນເນາະ ອຸໃສ່ອັນ ອໍ ໃສ່ໃບ ໃບຜັກນາງຕູ້ເນາະ. ໂດຍ. ຫຼືວ່າອ່ອມໃສ່ບັກໄຜ່ນາງເລີດເນາະ. ໂດຍ ຫຼືວ່າ ເຮົາເຕີບໂຄແຊບ. ເຮີ້ຍ ເອົາແລ້ວກໍໄດ້ ປາແບບຊ່ວງນີ້ມັນໄຂ່ຢູ່ແລ້ວ ມັນແຊບຢູ່ແລ້ວ ພີ່ນ້ອງເອີຍເນາະ. ແມ່ນ ເຮົາຊິໝົກກໍໄດ້ປານີ້. ໂອ້ ພຸ້ນນະ ຕຽມພ້ອມແລ້ວ. ໂອ້ ມັນມານເດີ ພາກັນໄປແຫຼະ. ໂອ້ຍ ພີ່ນ້ອງເອີຍເນາະ ຊິພາກັນລຸຍອັນໄປດັກປາ ພີ່ນ້ອງເອີຍເນາະ. ຊ່ອນປາ. ໄປຊ່ອນປາ ໄປຕອນຝົນຕົກແຮງ ແບບໄດ້ໃສ່ນາງວິງນີ້ ແບບຄືຍ່າງຊ່ອນໄປຕາມນ້ຳບໍ່? ຕາມ ແມ່ນ ຕາມອັນນ້ຳທີ່ວ່າມັນກຳລັງແບບອັນນັ້ນເນາະ. ເອີ ນ້ຳຫ້ວຍເດ້ ໄຫຼອອກມາ ນ້ຳຫ້ວຍທີ່ວ່າມັນຂຶ້ນແຮງຢູ່ບໍ່? ບໍ່ຫຼາຍປີນີ້ ບໍ່ຫຼາຍປານໃດເນາະ. ແຕ່ປາຊິວມັນຂຶ້ນຊິວາງໄຂ່ເດ້. ແມ່ນ ພຸ້ນນະ ໂອ້ ຖືໂຄມພ້ອມເອື້ອຍ ພຸ້ນນະ. ຢ້ານມັນຄ່ຳເດ້ ຢ້ານມັນຄ່ຳມັນມືດເນາະ. ໂດຍ ວ່າຊິຢາກໄປຢູ່ເດ້ ໄປແບບນີ້ນະ ຄືຊິມ່ວນດີນະ ພີ່ນ້ອງເອີຍເນາະ. ໂອ້ ໄປກັນຫຼາຍຄົນ ໄປຕອນແບບນີ້ຫັ້ນຄືຊິບໍ່ໄດ້ ຫັ້ນຝົນຕົກແຮງຫັ້ນ ເຮົາໄປຫັ້ນນ້ຳຂຶ້ນເດ້. ຊິໄດ້ຫຼາຍກວ່າ ຝົນຕົກແຮງກໍໄດ້ປາເດ້ ເນາະ. ຫ້ວຍບ້ານຊຸມເຈົ້ານີ້ກໍຫຼາຍຢູ່ ຄິດວ່າແບບມັນ ປາມັນແບບ ມັນມີຫຼາຍທາງເດ້. ສົມມຸດວ່າຝັ່ງນັ້ນຊິມີຫ້ວຍ ຝັ່ງນີ້ກໍຫ້ວຍ ຫ້ວຍມັນມາຈຸກັນເດ້. ບໍ່ ຫຼືວ່າມັນມາແບບທາງດຽວ ຫ້ວຍໂຕຫັ້ນລະຊິໄປຝັ່ງຫັ້ນ ຫ້ວຍໂຕນີ້ລະຊິຫ້ວຍ ແບບຫ້ວຍໂຕນີ້ລະຊິຈູດນ້ຳເຊເດ້. ຊອດນ້ຳເຊ. ແມ່ນ. ອໍ ນ້ຳເຊຢູ່ບ້ານໃດ? ບ້ານສາງນີ້ກໍມີ ບ້ານສາງນ້ຳນີ້. ເອີ ໄປທາງນີ້ນ້ຳເຊ. ບໍ່ ສົມມຸດວ່າມັນ ນ້ຳຫ້ວຍໂຕນີ້ມັນຊິໄປເຈີກັບນ້ຳເຊອັນ ແມ່ນ ສາຍໂຕໃຫຍ່ນັ້ນເນາະ. ແມ່ນລະ ຊິຂຶ້ນນ້ຳເຊຫັ້ນແຫຼະ. ຊິຂຶ້ນແລ້ວນ້ຳກໍຊິຂຶ້ນ. ເວລາສົມມຸດວ່ານ້ຳຟາກນັ້ນຂຶ້ນ ມັນກໍຊິແຍ່ມາຟາກນີ້ເນາະ. ແມ່ນ. ປາມັນກໍຊິອອກມາພີ້. ແມ່ນ. ເອີ ກໍຊິຫຼາຍຢູ່. ຄັນບໍ່ອອກນີ້ບໍ່ມີໄດ໋ ບາງປີນີ້ ປ້າ ຄັນຝົນຕົກແຮງນີ້ ນ້ຳຖ້ວມນີ້ ມັນຂຶ້ນຕາມຫ້ວຍ ໄດ້ຫຼາຍ. ມ່ວນແຮງ ແມ່ນ. ອໍ. ແບບປາຫຍັງກໍ ປາດຸກກໍມີ. ປາດຸກນີ້ໂຕສ່ຳແຂນເລີຍຕິ? ກະບໍ່ຮອດ ບາງໂຕກໍຮອດ ແຕ່ບາງໂຕຫັ້ນ ປະມານ ບໍ່ຮອດ ປະມານສ່ຳໂປ້ມື. ແມ່ນ ກະກວ່າຫັ້ນກໍມີ ກວ່າຫັ້ນກໍມີເນາະ. ແມ່ນ. ໂອ້ ຂ້ອຍຢາກກິນນະ ປາລົດ ຂ້ອຍນະ ປາລົດແຊບເດ້ ປາລົດ. ປາຄືປາດຸກຄືກັນ ແຕ່ມັນບໍ່ແມ່ນປາດຸກຫັ້ນ ປາຫຍັງກໍ ປາຫຼາດ. ປາຫຼາດ. ແບບປາມັນເປັນແບບໂຕລື່ນໆໄດ໋. ຄ້າຍໆປາດຸກຄືກັນ. ມັນກໍມີກ້າງຄືປາດຸກຄືກັນ ບ່ອນຫົວ. ອີຫຍັງນີ້ປັອບ? ອໍ ເກືອບຕອດຂ້ອຍ. ອີຫຍັງກໍ ໂອ້ ແມງອັນນີ້ ໂອ້ ກະເອົາອອກ. ປໍ ເກືອບຮຽບຮ້ອຍ. ອຸ້ຍ ອຸ້ຍ ເອົາ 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 ອີຫຍັງນີ້? ເຮີ້ຍ ນີ້ເດ້. ໂອ້ຍ ຍັງແຕບຈັບຂ້ອຍຢູ່. ໂອ້ຍ ເປັນຈັ່ງໃດອັນນີ້? ໂອ້ ແມງອັນນີ້. ໂອ້ ຖ້າຕອດນີ້ເຈັບເລີຍ. ບໍ່ແມ່ນແມງນີ້ບໍ່ຕອດຄໍຂ້ອຍມື້ນັ້ນນະ ດຳເລີຍ ເຈັບຂະໜາດເລີຍ. ອໍ. ອໍ ຮ້ອນວຶ່ນ. ເອີ ກິນເຂົ້າແລງກັບອັນນີ້ບໍ່ປັອບ? ກິນເຂົ້າແລງ ຍັງ ໂຕນີ້ຫາກະຕົ້ມ ກິນເຂົ້າແລງກັບໜໍ່ໄມ້ ແລະ ໃສ່ໜໍ່ໄມ້ ເບິດແລ້ວໜ້ອຍດຽວ. ໂອ້ຍເນາະ ຊິໄດ້ກິນໜໍ່ໄມ້ຕົ້ມນຳປັອບ. ຢາກກິນບໍ່? ດຽວຊິໄປຫາມື້ອື່ນ. ກິນແຫຼະ ຄັນແມ່ນວ່າມີເນາະ ຢ້ານແບບວ່າມັນຫາລຳບາກນະ ຊ່ວງນີ້ ແບບວ່າມັນຝົນຕົກຕະຫຼອດ ມັນບໍ່ຄ່ອຍອອກຕິໜໍ່ໄມ້. ຝົນຕົກເຮົາກໍໄປຫາ ຄັນໄປຫາແຖວນີ້ຫັ້ນ ຄັນມີ ແຕ່ບາງ ເພາະວ່າເຂົາເຈົ້າກໍໄປຫາຫຼາຍ. ແບບວ່າເຂົາເຈົ້າຫາມາຂາຍເນາະ. ແມ່ນ. ຫາມາຂາຍແລ້ວໜໍ່ໄມ້ຍາມນີ້ ແບບວ່າພວກໜໍ່ໄມ້ໄລ່ເນາະ ປະມານໃກ້ຊິເຂົ້າເດືອນ 9 ນີ້ແຮງບໍ່ເວົ້າ ພີ່ນ້ອງເອີຍເນາະ. ແມ່ນ ໜໍ່ໄມ້ໄລ່ ເພາະວ່າເດືອນ 9 ນີ້ ໜໍ່ໄມ້ແຊບເດ້ ໜໍ່ໄມ້ໄລ່. ໂດຍ. ເວລາມາຕົ້ມມາຫຍັງ ໂອ້ ສຸດຍອດແລ້ວ. ໂດຍ. ເອີ ຕິດເອື້ອຍບໍ່ນີ້? ແມ່ນ. ຮະ? ແມ່ນ ກະບໍ່ຄ່ອຍຕິດປານໃດ ແຕ່ກະ ລາວບໍ່ມີໝູ່ຫຼິ້ນນຳບໍ່ມື້ນີ້ ຫຼືວ່າຈັ່ງໃດ? ແມ່ນ. ໝູ່ອັນ ຢູ່ເຮືອນເບິດບໍ່? ໝູ່ໜາວບໍ່? ບໍ່ໄດ້ອອກຈາກເຮືອນບໍ່? ເອີ ເອົາ ກະພີ່ນ້ອງເອີຍເນາະ ເຂົ້າມາ ບ່າວຊຽງມາແຈ້ງອີ່ຫຍັງຢູ່ບໍ່? ຍັງບໍ່ມີ. ບໍ່ມີບໍ່? ໂດຍ. ຕອນນີ້ງົບຄ່າຊົງຄ່າສ້າງມີແລ້ວເນາະ? ກະບໍ່ຮູ້ຄືກັນ ຄືຊິມີແລ້ວ. ກໍໜ້າຊິມີແລ້ວ ຈັ່ງ ໂດຍ ອັນໃຫ້ເພິ່ນມາຖາມເພິ່ນເດ້ເມື່ອວານນີ້. ອໍ ໂດຍ. ຄັນວ່າເຈົ້າຊິຂາດກໍຂາດອັນເລື່ອງອີ່ຫຍັງ ໄມ້ພາສາລາບໍ່? ໄມ້ພາສາລາ ແມ່ນ ກັບແນວມຸງເນາະ. ໂດຍ. ແນວມຸງອັນແຜ່ນລູຊິງຫັ້ນແຫຼະພີ່ນ້ອງ. ໂດຍ. ແລ້ວກະເປັນປະຕູ. ໂດຍ. ວົງກົບ. ໂດຍ. ພວກວົງກົບ ແລ້ວກໍລູກຕອກລູກຕິ່ງຫັ້ນແຫຼະພີ່ນ້ອງເອີຍເນາະ. ຄັນວ່າຄ່າສ້າງພໍຫັ້ນນະ. ໂດຍ. ເນາະ ເພາະວ່າຄ່າສ້າງກະຄືທີ່ຮູ້ຫັ້ນແຫຼະພີ່ນ້ອງເອີຍເນາະ. ກະເຮັດໄປກ່ອນພີ່ນ້ອງເອີຍເນາະ ຂຶ້ນ ໂດຍ ໂຄງຮຽບຮ້ອຍກ່ອນເນາະ ຈັ່ງວ່າກັນ. ໂດຍ. ຄືແບບເພື່ອນນ້ອງປັອບນີ້ ກົບໄມ້ກົບຕອກແລ້ວກະເພິ່ນຕ້ອງຫາມື້ຍົກອີກ ຕ້ອງມີເງິນເນາະ. ໂດຍ. ຊື້ອາຫານການກິນໃຫ້ເພິ່ນກິນເດ້ພີ່ນ້ອງເອີຍເນາະ. ໂດຍ. ທາງຫາຄົນມາຊ່ອຍຍົກເຮືອນຍົກຊານນັ້ນແຫຼະເນາະ. ໂດຍ. ຂັ້ນຕ່ຳກໍມີແຫຼະຫຼັກລ້ານປາຍເນາະ. ໂດຍ. ແບບວ່າຊື້ເປັນ ສົມມຸດວ່າຍົກເຮືອນ ເຈົ້າຫາຫຍັງມາໃຫ້ເພິ່ນກິນ ແບບວ່າເປັນພວກອາຫານ. ອໍ ເຮົາກໍຊື້ຂອງມາ ແບບວ່າເປັນ ຢູ່ຕະຫຼາດ ເປັນພວກມາກິນ ແບບເຮົາມີໜ້ອຍເຮົາກໍຊື້ໜ້ອຍ. ເປັນພວກຜັກ ເອີຍ ບໍ່ແມ່ນ ເປັນພວກຊີ້ນພວກຫຍັງແຫຼະເນາະ. ແມ່ນ. ລາບມາພວກປາເນາະ. ໂດຍ. ແຕ່ວ່າງົບມີບໍ່ນຳເຈົ້າ ສົມມຸດວ່າຍົກ ມື້ຍົກເຮືອນຍົກຫຍັງ ຊື້ອາຫານການກິນໃຫ້ຄົນມາຍົກເຮືອນ? ນຳຂ້ອຍນະ? ແມ່ນ. ກໍຍັງບໍ່ຮູ້ຄືກັນ ນີ້ໄດ້ຖາມແມ່ເບິ່ງ. ແບບສ່ວນຫຼາຍລະເຮົາເກັບໄວ້ນຳແມ່ເດ້. ວ່າເພິ່ນ ຝົນຕົກນີ້ເພິ່ນມາບໍ່ໄດ້ ສົມມຸດວ່າຝົນເຊົາແລ້ວເພິ່ນອາດຊິມາກົບໄມ້ກົບຕອກປຸບປັບປຸບປັບ ແລ້ວກໍຫາມື້ຫາຫຍັງກໍຍົກພຸ້ນແຫຼະເຮືອນນະ. ໂດຍ. ໄວຢູ່ໃດ໋ ຄັນແມ່ນເຂົາເຈົ້າມາກົບໄມ້ນະ ມັນບໍ່ໄດ້ຍາກໃດ໋ກົບໄມ້. ໂດຍ. ຕົ້ນເສົາກະພຸ້ນແຫຼະ ຢູ່ພຸ້ນພີ່ນ້ອງ ຢູ່ເອົາໄວ້ ແມ່ນ ຢູ່ພຸ້ນເນາະ ເຮືອນນ້າບ່າວລາວເນາະ. ໂດຍ. ເຮືອນນ້ອງລຽງກໍຕາກຝົນຢູ່. ຍັງມຸງ ຍັງບໍ່ໄດ້ມຸງ ຕິດແຕ່ເລື່ອງຝົນ. ພໍດີວ່າເມື່ອວານນີ້ສັ່ງໄມ້ມາແລ້ວ ໄມ້ເຊີລາ ແລ້ວກະແຜ່ນລູຊິງນະ ມາຄົບແລ້ວແຫຼະ. ວ່າຈັກໜ້ອຍກໍໄດ້ຂຶ້ນເຮືອນນ້ອງ ແມ່ນ ນ້ອງວຽງອີກ ຈັກໜ້ອຍກໍໄດ້ຂຶ້ນຢູ່ແຫຼະ. ໂດຍ ໂອ້ ບໍ່ຕິດຝົນນີ້ ໂອ້ ມື້ນີ້ມຸງແລ້ວມື້ນີ້ນະ. ໂດຍ ອັນນີ້ຕິດຝົນຊື່ໆ. ໂດຍ ພີ່ນ້ອງເອີຍ ຄືໄວແທ້ເນາະ. ໄວ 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 ໄວຢູ່ ເພາະວ່າເຈົ້າຍັງບໍ່ໄດ້ກາຍໄປພຸ້ນບໍ່? ຍັງ. ອັນຕັ້ງແຕ່ຝົນຕົກມານີ້ ເຈົ້າບໍ່ໄດ້ກາຍໄປພຸ້ນບໍ່? ບໍ່ໄດ້ກາຍໄປທາງບ້ານຊຸມນ້ອງໃຈດອກໃຈດີບໍ່? ຍັງເລີຍ. ຄິດວ່າເຈົ້າກາຍໄປ ເຈົ້າຊິເຫັນຢູ່ດອກ ເຮືອນນ້ອງລຽງຢູ່ເທິງນະ. ໂດຍ ຍັງເຫຼືອແຕ່ມຸງຢ່າງດຽວ ແລ້ວກະແອ້ມເດ້ ເຮືອນລາວນະ. ຄັນວ່າມຸງແລ້ວກໍມີແຕ່ແອ້ມ. ຊົງຄືເຮືອນໃຈດີຄືກັນບໍ່? ແມ່ນ ອັນດຽວກັນ ຊົງດຽວກັນ. ເບິ່ງໄປເບິ່ງມາຄືກັບເຮືອນໃຈດີກໍງາມເນາະ ສີຫັ້ນເດ້. ເອົາສີນັ້ນນຳເດີ. ເຈົ້າມັກສີນັ້ນບໍ່? ໂດຍ ອັນໄມ້ພາສາລາຫະ? ແມ່ນ. ເຈົ້າມັກແບບນັ້ນບໍ່? ກະຂ້ອຍເຫັນ ເລືອກແມ່ນກ່ອນລະບໍ່? ກໍຄືເຮືອນນ້ອງລຽງນະ ສີເປືອກມັງຄຸດ. ອໍ ສີແບບອັນເຈົ້າ ສີຕຳໝູບໍ່? ແມ່ນ ສີຕຳໝູບ້ານເຮົາຫັ້ນແຫຼະ ແບບນັ້ນແຫຼະ. ສີນີ້ກໍເບິ່ງບໍ່ເບື່ອຄືກັນ ສີນີ້ກໍໄດ້ ເຂົາເຈົ້າແບບນິຍົມໃຊ້ຫຼາຍເດ້ ແຖວນີ້ນະ. ແບບເບິ່ງມັນ ເວລາຕາກແດດກໍຄືຊິບໍ່ຕາຍສີງ່າຍຫັ້ນນະ. ເບິ່ງມັນງາມຄົນລະແບບຫັ້ນແຫຼະ ແລ້ວແຕ່ ແຕ່ວ່ານ້ອງປັອບນະ ມັນຢາກໄດ້ສີແນວນັ້ນບໍ່? ເບິ່ງກ່ອນ ເບິ່ງເຮືອນນ້ອງລຽງກ່ອນເນາະ ຈັກໜ້ອຍລະໄດ້ຂຶ້ນເຮືອນນ້ອງລຽງ. ແລ້ວຊຸມເຈົ້າສາສະໜານີ້ບໍ່ໄດ້ຖືໄດ້ເນາະ ແບບວ່າອັນເວລາເຂົ້າອີ່ຫຍັງ ເຂົ້າພັນສາເນາະ ເຂົ້າພັນສາ ເພາະວ່າທາງນັ້ນ ທາງຊຸມຂ້ອຍ ຄັນແນວເຂົ້າພັນສານີ້ແບບວ່າຊິຂຶ້ນເຮືອນບໍ່ໄດ້ ຊິຕັ້ງເຮືອນບໍ່ໄດ້. ອໍ ໂດຍ ແຕ່ວ່າທາງນີ້ບໍ່ເປັນຫຍັງເນາະ ໂດຍ ເພາະວ່າຊຸມເຈົ້າບໍ່ໄດ້ຖືເນາະ. ແມ່ນ ມີແຕ່ຊ່າງເພິ່ນມາແລ້ວກະກົບໄມ້ກົບຕອງ ແລ້ວກະບາກອີ່ຫຍັງ ແລ້ວກະຫາມື້ ແລ້ວກະຄືແບບຍົກເນາະ. ໂດຍ ຢູ່ພີ້ເພິ່ນມັກຍົກວັນຫຍັງ ແບບວ່າຍົກເຮືອນຍົກຊານນີ້? ອໍ ຂ້ອຍບໍ່ຮູ້ຄືກັນ. ເຈົ້າບໍ່ຮູ້ປານໃດບໍ່? ແມ່ນ. ແຕ່ແມ່ນນີ້ກໍຮູ້ຢູ່ບໍ່? ກະບໍ່ຮູ້ ຖາມເບິ່ງກ່ອນ. ມັນຊິມີວັນຫຍັງ ສົມມຸດວ່າຍົກໄດ້ວັນຈັນ ວັນພຸດບໍ ວັນພະຫັດບໍ ວັນພະຫັດ ວັນພະຫັດ ແລ້ວກໍວັນອີ່ຫຍັງອີກ ວັນອັງຄານນີ້ເພິ່ນບໍ່ຍົກຢູ່ແລ້ວ ວັນອັງຄານ ບາງຄົນກໍຍົກວັນສຸກ. ໂດຍ ແລ້ວແຕ່ເນາະ ເລືອກເອົາວັນໃດວັນງາມ ວັນສຸກກໍສະໜຸກສະໜານ ວັນຈັນກໍບໍ່ຮູ້ກ່ຽວກັບຫຍັງແຫຼະ ບາງຄົນນະ ບາງຄົນຍົກເຮືອນນະ ມີແຕ່ຢາກຍົກວັນຈັນເນາະ ວັນຈັນ ແລ້ວກໍວັນພຸດເນາະ. ໂດຍ ແລ້ວວັນພະຫັດ ບາງຄົນກໍເລືອກວ່າວັນສຸກ ວັນສຸກນີ້ກໍປຸກເຮືອນ ວ່າແຫຼະ ມັນຢູ່ນຳຄົນເນາະ. ເອົາ ກໍຖ້າເບິ່ງນຳກັນເນາະ ປອມເນາະ. ໂດຍ ມື້ນີ້ກໍນີ້ແຫຼະພີ່ນ້ອງເອີຍ ເຂົ້າມາຖາມໄຖ່ນຳນ້ອງປອບເພິ່ນ. ໂດຍ ເລື່ອງງົບກໍຂາດຢູ່ພີ່ນ້ອງ ຂາດຢູ່ຫຼາຍເລີຍແຫຼະເນາະ. ໂດຍ ໄມ້ຜ້າເຊີລຸງເຊີລາ ໄມ້ວົງກອກວົງກົບ ໄມ້ບານປະຕູ ໄມ້ລູກຕິ່ງເນາະ. ໂດຍ ຫຼາຍໆໆ ພີ່ນ້ອງເອີຍເນາະ ກໍຖ້າລຸ້ນຖ້າຊົມແຫຼະ ຕອນຊ່າງມາເຮັດພຸ້ນແຫຼະພີ່ນ້ອງເອີຍເນາະ. ໂດຍ ຈັ່ງໃດກໍເນາະ ເປັນກຳລັງໃຈໃຫ້ນ້ອງປັອບປີ້ເພິ່ນເນາະ ໂດຍ ໃຫ້ເພິ່ນໄດ້ຢູ່ເຮືອນຫຼັງງາມໆໄວໆ ພີ່ນ້ອງເອີຍເນາະ. ໂດຍ ຂໍໃຫ້ຝົນຢຸດກ່ອນເນາະ ຈັ່ງ ໂດຍ ຊ່າງເພິ່ນຊິມາລົງມື ພີ່ນ້ອງເອີຍເນາະ. ໂດຍ ໂອເຄຊະ ໄປພໍ້ກັນໃໝ່ປັອບ. ເອົາ ໂດຍ ສະບາຍດີປ້າລຸງກ່ອນ. ສະບາຍດີເດີ ຂໍໃຫ້ເດີນທາງປອດໄພ. ໂອເຄ ໂອເຄ ໂດຍໆ ໄປ ສະບາຍດີບັກຫຼ້າ. ສະບາຍດີ ນ້ອງພອນໄຊ ແມ່ນບໍ່ ພອນໄຊບໍ່? ນ້ອງພອນ. ໂອເຄ ຂ້ອຍຊື່ໃຫ້ພອນໄຊແຫຼະ. ໄປພົບພໍ້ກັນພີ່ນ້ອງ. ໂດຍ ຢູ່ດີມີແຮງ ສະບາຍດີ ພໍ້ກັນໃໝ່.